ສົມມຸດຕິດຜູ້ທີສາມມາອີກແລ້ວນີ້ ບໍ່ຢາກໃຫ້. ບໍ່ໃຫ້ອີກ ຊິລ້ຽງອີກ. ລ້ຽງແລ້ວຊິເອົາເຂົ້າເອົານ້ຳມາໃສລະມາໃຫ້ກິນບັດນີ້? ເອົ້າ ໄປຫາແລ້ວ ໄປຫາແລ້ວ. ດຽວມາຕໍ່ກັນ EP 2 EP 2 ນີ້ກໍຄືແບບນີ້ເດ້ ສາວລອຍ. ຄັນສົມມຸດວ່າມີຄົນຢາກໄດ້ບຸນເພັງ. ໂອ້ຍ ຂ້ອຍບໍ່ໃຫ້ລູກ. ເຈົ້າບໍ່ໃຫ້ນະ? ຂ້ອຍໃຫ້ໄດ້. ຮະ? ໂອ້ຍ ເຈົ້າຊິໃຫ້ຢູ່ບໍ່ແຫຼະ? ບໍ່ໃຫ້ ບໍ່ໃຫ້ເລີຍນີ້. ບຸນມີເດ້? ຂ້ອຍບໍ່ໃຫ້ເລີຍ. ບຸນມີກໍບໍ່ໃຫ້? ບໍ່ໃຫ້ແລ້ວ ຂ້ອຍລ້ຽງງ່າຍ. ເອົາ ແຕ່ສົມມຸດເພິ່ນມາເອົາຕອນຍັງນ້ອຍໆນີ້. ມັນຊິນ້ອຍ ນ້ອຍບໍ່ ອັນນີ້ໃຫຍ່ແລ້ວ. ບໍ່ໄດ້ແມ່ນບໍ່? ບໍ່ໄດ້. ເອົາ ຄັນສົມມຸດວ່າ ເພິ່ນເວົ້າຢູ່ວ່າ ຄັນສົມມຸດເຈົ້າໝານທ້ອງຜູ້ນີ້ ແລ້ວເຈົ້າບໍ່ຢາກເອົາ ແລ້ວເຈົ້າເອົາໃຫ້ເພິ່ນເລີຍ ປະຫຼຸດອອກມາແລ້ວເອົາໃຫ້ເລີຍ. ໄດ້ບໍ່? ຮະ? ບໍ່ ຂ້ອຍບໍ່ຢາກ ຂ້ອຍບໍ່ໄດ້ນອນນຳກັນ. ເອົາ ສົມມຸດມັນຫຼົງມານັ້ນນະ. ມັນຫຼົງມາ ແລ້ວເຈົ້າຖືພາວ່າຊີ້. ບໍ່ນະ ຂ້ອຍບໍ່ໄດ້ຖືພາ. ສົມມຸດ ສົມມຸດຊື່ໆ. ເອີ ສົມມຸດຫັ້ນແຫຼະ. ເອີ ແລ້ວບໍ່ໃຫ້ບໍ່? ແລ້ວບໍ່ຢາກໃຫ້ອີກບໍ່? ສົມມຸດຕິດຜູ້ທີສາມມາອີກແລ້ວນີ້. ບໍ່ຢາກໃຫ້. ບໍ່ໃຫ້ອີກ ຊິລ້ຽງອີກ. ລ້ຽງແລ້ວຊິເອົາເຂົ້າເອົານ້ຳມາໃສລະມາໃຫ້ກິນບັດນີ້? ເອົ້າ ໄປຫາແລ້ວ ໄປຫາແລ້ວ. ເອີ ຕາຍຄັກບັດນີ້. ສາວລອຍວ່າຊິໄປຫາວ່າຊັ້ນ. ເອີ ເຮັດຈັ່ງໃດລະ? ແລະມີຄອມເມັນໜຶ່ງເນາະ ບໍ່ແມ່ນຄອມເມັນດອກ ເພິ່ນວ່າ ຄັນແບບວ່າຊິພາບຸນມີ ເອີ ບຸນເພັງນີ້ໄປຫຼິ້ນຢູ່ປະເທດໄທ ໄດ້ຢູ່ບໍ່? ພາໄປທ່ຽວວ່າຊີ້ ໄປຫາ FC ໄປຫາປ້າລຸງນີ້. ໃຫ້ມັນໃຫຍ່ກ່ອນ. ເອີ ໃຫ້ມັນໃຫຍ່ຊ່ຳຂ້ອຍນີ້ແຄ່ນີ້. ນີ້ຊ່ຳເຈົ້າມັນກໍ 20 ປາຍປີແລ້ວ. ໂອ້ຍ ມັນບໍ່ຢ້ານຊ່ຳນັ້ນ ອັນນີ້ມັນຢ້ານເດັກນ້ອຍ. ມັນເວົ້າແລ້ວ ອຸ້ຍ ຂ້ອຍບໍ່ໄປຕອນນີ້. ຂ້ອຍບໍ່ໄປ. ມີໄປຢ້ານ. ຄັນໄປນີ້ເຈົ້າຕ້ອງໄປນຳບໍ່ ຫຼືວ່າມີແຕ່ບຸນເພັງໄປນຳ? ໂອ້ຍ ມັນເວົ້າຢ້ານແຫຼະ ຂ້ອຍຢ້ານ. ຢ້ານຄົນຈັບ. ສົມມຸດວ່າເຈົ້ານີ້ເດ ຖ້າມີ FC ແບບ ນາງລອຍເອີຍ ມາຫຼິ້ນຢູ່ປະເທດໄທແດ່ ມາທ່ຽວເບິ່ງແດ່ ໄປໄດ້ບໍ່ແຫຼະ? ເອົ້າ ພາບຸນເພັງມາແດ່ວ່າຊີ້. ໄປໄດ້. ໄປໄດ້. ຜົວເດ້ຊະ? ອຸ້ຍ ປະຢູ່ເຮືອນຫັ້ນແຫຼະ ຜົວມັນເຮັດຫຍັງ? ບຸນມີເດ້ຊະ? ອຸ້ມໄປນຳ. ອຸ້ມໄປນຳ ແລ້ວຖືກະເປົາແຊກເນາະ. ແມ່ນ. ເອີ ຄືຢູ່ເດ້ ໄປຮອດພຸ້ນແລ້ວກໍແລ້ວເລີຍ ມາບໍ່ໄດ້ເລີຍ. ພຸ້ນ. ເອີ ມີພີ່ນ້ອງຢູ່ຕິ ຢູ່ໄທກໍໄດ້? ມີຢູ່ບໍ່ແຫຼະ ຫຼືບໍ່ມີພີ່ນ້ອງເລີຍ? ອັນນີ້ຄືເພິ່ນຖາມເນາະ ເພິ່ນວ່າຢາກໃຫ້ເອົາບຸນເພັງໄປຫຼິ້ນຢູ່ພຸ້ນແດ່ວ່າຊັ້ນ ກໍຄືຊິເພິ່ນໃຫຍ່ເພິ່ນນະພຸ້ນແຫຼະເນາະ. ແມ່ນ. ຕອນຍັງນ້ອຍນີ້ໜ້າຈະໄປບໍ່ໄດ້ດອກທຸກຄົນເອີຍ ເພາະວ່າມັນກະຍັງຕິດພໍ່ຕິດແມ່ຢູ່ເນາະ. ເວົ້າແລ້ວ ຈັກໜ້ອຍຊິມີ FC ວ່າ ເອີຍ ບ່າວບາງບໍ່ຊິເປັນຄົນເອົາໄປ ວ່າຊີ້ນະ. ແມ່ນ. ມີເດ້. ແຕ່ກໍມີໄດ້ມາສ້າງດາມົງດາມາເພິ່ນເດີທຸກຄົນເດີ ກໍຄືມາເວົ້າສູ່ກັນຟັງເນາະ ຄືເພິ່ນຖາມແລ້ວກໍມາເວົ້າສູ່ຟັງ. ເອີ ເປັນອັນນັ້ນເນາະ ວ່າແລ້ວພໍ່ແມ່ກໍຕ້ອງແພງລູກເນາະ. ແພງລູກ ຄືມີໃຫ້ລູກກິນຂະໜົມ ແລ້ວຄືຍາດກິນຂະໜົມນຳລູກຢູ່ແຕ່ເກົ່າກໍໄດ້ ແມ່ກໍຢາກຄືກັນແມ່ນບໍ່? ອັນນີ້ຂ້ອຍບໍ່ໄດ້ຢາກຂະໜົມ ຢາກ ເຊົາແລ້ວບໍ່? ອີ່ມແລ້ວເນາະ. ເຊົາແລ້ວ ບໍ່ກິນ. ໃຫ້ກິນຈົນເບື່ອເລີຍ. ເອີ ໄປຊັ້ນແຫຼະ ກິນຈົນເບື່ອແລ້ວກໍບໍ່ຢາກແລ້ວບັດນີ້. ບ້ານເຮົາເຫັດປວກບໍ່ທັນອອກບໍ່? ບໍ່ເຫັນເຫັດປວກ ເຫັດເປືອກ ເຫັນແຕ່ຂ້ອຍຂາຍແລ້ວ. ບໍ່ໄດ້ເງິນ. ໂອ້ ຄັນໄດ້ເຫັດປວກນີ້ 4-5 ໂລນີ້ໄດ້ຊື້ໂທລະສັບມາ. ໂອ້ຍ ອີ່ຫຼີເດ້. ແລ້ວເຫິງໆ ມາເລີຍ ແລ້ວຍັງຊິໄຖນານີ້. ນີ້ບໍ່? ໃຫ້ຝົນຕົກມາແລ້ວ. ຮະ? ໃຫ້ມັນຕົກແລ້ວ. ອໍ ອັນນີ້ໄຮ່ນາແຕ່ເຈົ້າເລີຍເຫາະ? ອັນນີ້ນາຂ້ອຍ. ເອີ ໄຮ່ດຽວນີ້. ບໍ່ປານເນາະ. ອັນນີ້ນາຂ້ອຍນະ. ບັດນັ້ນເຈົ້າກໍປານຂັນເດີ ປານຂັນໃຫ້ມັນສູງໆ ຂັນອີກແຫຼະ ຫຼືວ່າຊິເຮັດໃຫ້ໃຫຍ່ກວ່ານີ້ເລີຍບໍ່? ເຮັດໃຫຍ່ເລີຍ. ໃຫຍ່ເລີຍ. ເອົ້າ ໃຫຍ່ບັດຊິດຳນີ້ ເຮັດແລ້ວມັນຊິແລ້ວໄວ. ປານຄັນນາ. ກໍຍາມນີ້ແຫຼະເຂົາປານຄັນນາ. ເອົາ ກໍຍາມນີ້ແຫຼະ. ຄືບໍ່ເຫັນປານເລີຍ? ເອີ ພໍ່ໃຫຍ່ເກິ່ງໄປໃສລະ? ໄປເຮັດເຮືອນ ເຮືອນສັກ. ຄືວ່າເຂົາເຫັນລາວຂີ່ລົດໄຖຜູ້ລົງໄປທາງເມືອງຊົນພຸ້ນ. ໃຜ? ຜົວເຈົ້າຫັ້ນ. ເຈົ້າເຫັນ? ເອີ. ໄປກັບໃຜ? ກັບພໍ່ສີແລ. ແມ່ນລະວະ. ແຕ່ວ່າມີເຫັນລາວອືລາວໄອໃສ່ຫຍັງດອກ. ແນມໜ້າໄປແນມໜ້າມາຊື່ໆ ບໍ່ເຫັນລາວເວົ້າອີ່ຫຍັງ. ຄັນໄດ້ໄຖນານີ້ກໍຊິໄດ້ດຳນາດ້ວຍນີ້ເນາະ. ດຳນາ. ດຳນາຢູ່ນີ້ ຫວ່ານກ້າຢູ່ນີ້ເນາະ. ເອີ ຊິຫວ່ານເອົາບໍ່ ຫຼືຊິດຳເອົາ? ດຳເອົາ. ຄັນກາງນີ້ກໍອັນນັ້ນຢູ່ນີ້ເນາະ. ຄັນກາງແລ້ວກໍປານຂັນໃຫ້ສູງໆ ໂອ້ ພໍດີເລີຍນີ້ເນາະ. ຍາມກ່ຽວເຂົ້າກໍງ່າຍໆເນາະ. ຍາມປາຄ້ອນນີ້ລົງແຕ່ຫົກຄັນໄດງົມປາເລີຍນີ້. ເພາະມັນໃກ້ໆໜຶ່ງເດ້ທຸກຄົນ. ອັນນີ້ຄືເຮືອນເພິ່ນນະ ລົງມາແຕ່ຫັ້ນກໍງົມເອົາປາຄ້ອນຢູ່ຫັ້ນເລີຍ. ເອີ ແມ່ນເດ້ ສະບາຍຢູ່ນີ້. ແຕ່ເກົ່ານາຍຊ່າງເພິ່ນກໍເຮັດນາໝົດແລ້ວນີ້ເນາະ. ແຕ່ວ່າທາງຫຼັງຫັ້ນໄດ້ດິນເຂົາເຈົ້າບໍ່ ຫຼືຈັ່ງໃດ? ອັນນັ້ນບໍ່? ແມ່ນ. ເຂົາມາປູກຕົ້ນວິກໃສ່ແມ່ນບໍ່? ເຂົາປູກຕົ້ນວິກນີ້ ເຂົາບໍ່ໄດ້ໃຫ້ເງິນບໍ່? ບໍ່. ປູກຊື່ໆນີ້. ປູກຊື່ໆ. ໂອ້ຍ ຕັດເອົານັ້ນແຫຼະຊະ ຕັດໄປຂາຍເລີຍແມ່. ຊິໃຫ້ເຂົາຕັດ. ແລ້ວເຂົາບໍ່ໄດ້ໃຫ້ເງິນເດ້ຊະ. ນີ້ແຫຼະ ອັນນີ້ກໍແມ່ນໝົດ. ໂອ້ ດິນເຂົາເຈົ້າກໍຫຼາຍເນາະ. ບຸນເພັງໃຫຍ່ພຸ້ນແຫຼະວ່າຊັ້ນ. ແຕ່ວ່າສາວລອຍນີ້ໄປໄຖໄປຫຍັງນີ້ບໍ່ເຄີຍໄປເລີຍ. ປິ່ນໜ້າມາພີ້ໜ່ອຍຕິ ຫັນຫຼັງເສີບປານວ່າຮ້າຍກັນນີ້ເນາະ. ຢາກໄປເຫັນຢູ່ບໍ່ຄັ້ງໜຶ່ງໃນຊີວິດ? ຢາກໄປຢູ່ບໍ່ປະເທດໄທ? ໃນຊີວິດນີ້ຫັ້ນນະ ຢາກໄປເຫັນຢູ່ບໍ່ລະ? ບໍ່ເຄີຍເຫັນເລີຍວ່າ. ຢາກໄປຢູ່ບໍ່? ຖາມ. ໂອ້ ຢາກໄປແລ້ວ. ຢາກໄປທຳງານບໍ່ ຫຼືຢາກໄປທ່ຽວ? ຢ່າເຝົ້າດອນໃດ. ໄປ. ໂອ້ຍ ໂອ້ຍ ຈັບໝອນໄວ້ຊິ ແບບນັ້ນເລີຍເດ້ເຈົ້າ. ຈັກໜ້ອຍຊິວ່າ ອ້າວ ບໍ່ວ່າງຄືມີບອກ ແລ້ວຢູ່ນອນກໍນອນ. ພໍແລ້ວ ຂ້ອຍນອນ. ບໍ່ເຄີຍໄປຈັກເທື່ອ? ບໍ່ເຄີຍໄປຈັກເທື່ອ. ຢາກໄປຢູ່ບໍ່ລະ? ເອົາ ຢາກໄປເຈົ້າ. ຢາກໄປ ຢາກໄປເຫັນອີ່ຫຍັງຫຼາຍທີ່ສຸດໃນປະເທດໄທເລີຍ? ເອົ້າ. ຢາກເຫັນເສື້ອຊົງສິ້ນງາມ. ເອີ ຢາກໄປເຫັນເສື້ອຊົງສິ້ນງາມ. ໂທລະສັບ ໂທລະສັບ. ເອີ ໂທລະສັບ ໂທລະສັບອີກ. ໂອ້ຍ ຢາກເຫັນແຕ່ແນວຢາກໄດ້ແຕ່ວ່ານີ້. ຢາກໄດ້. ເຮັດແລ້ວຊິມີເງິນຊື້ອີກບັດນີ້. ໄປເຮັດງານຊື້ເອງ. ໄປເຮັດງານເອງເລີຍ. ບຸນມີໃຫຍ່ນີ້ແມ່ນຢຽບເລີຍແມ່ນຈັກນີ້ເນາະ. ຢຽບເອົາ. ຢຽບເອີຍ. ໄດ້ ຂ້ອຍຢາກໄດ້ໂທລະສັບ. ຕາຍຄັກ ຕິດຜູ້ບ່າວແທ້ໆໂລດ. ຕິດອີກ ຕິດຜູ້ບ່າວ. ເອີ ຜົວປະຢູ່ນີ້. ເອີ ຕາຍຄັກ ພໍ່ໃຫຍ່ເກິ່ງ ຫູດັບຕັບໄໝ້ ແລ້ວຊິໄປຫາໜຳຫາເມ ອຸ້ມລູກຕາມເມແທ້ໆ ແບບຊີ້ຫະ. ເອີ ກໍຄືຖາມເພິ່ນເນາະ ທະເລກໍມີເດ້ຢູ່ປະເທດໄທ. ແມ່ນ. ເຄີຍເຫັນບໍ່ທະເລ? ບໍ່ເຄີຍເຫັນ. ເຄີຍເຫັນແຕ່ນ້ຳໜອງສະ. ເອີ ຄັນໄປເຫັນທະເລ ເຮົາຢ້ານເຈົ້າມີເຫຍື່ອກັບຊ້ຳ ມັນມ່ວນເດ້ໄປຮອດທະເລ. ມ່ວນບໍ່? ເຄີຍກິນບໍ່ກຸ້ງ? ກຸ້ງທະເລເຄີຍກິນບໍ່? ບໍ່ເຄີຍກິນ. ເອີ ເຂົາຊິຂາຍເລາະຕາມແຄມມາ. ແມ່ນ. ມີຕົ້ນມະພ້າວອີກ. ແມ່ນ. ນ້ຳມະພ້າວກໍເຢັນໆ. ເອີ ຮອດຍາມຫຼິ້ນນ້ຳກໍລົງໄປຫຼິ້ນນ້ຳ. ແມ່ນ. ພໍຊິຮູ້ຈັກຢູ່ບໍ່ ນ້ຳທະເລເຄັມຫຼືຈາງ? ເຄັມເນາະ. ຮະ? ເຄັມ. ເຄັມບໍ່? ເຮັດແລ້ວຄືຮູ້ຈັກແຫຼະ. ນ້ຳ ຈະຊີມແລ້ວບໍ່ແຫຼະ? ບໍ່ໄດ້ຊີມດອກ ຂ້ອຍຮູ້ເລີຍ. ຮູ້ເລີຍ. ເຄີຍເຫັນໃຊ່ບໍ່? ໃຫ້ບຸນເພັງໄປແລ້ວ ໃຫ້ບຸນເພັງໃຫຍ່. ບຸນເພັງໃຫຍ່ແລ້ວຊິໃຫ້ບຸນເພັງໄປ. ໄປໝົດ. ໄປຫາເງິນເນາະ. ບຸນມີ ບຸນເພັງ. ໄປຫາເງິນສົ່ງມາໃຫ້ແມ່ນີ້ໄດ໋. ຜົວຂ້ອຍບໍ່ໄປ ຂ້ອຍໄປເອງ. ເອີໂຢ ເອົາ ຂ້ອຍຊິຕິດຕາມເບິ່ງເຈົ້າເດີ ປະມານ 4-5 ປີຂ້າງໜ້າ. ຊິໄປຫາຜູ້ບ່າວໃໝ່. ເອົາໂຢ ຢ່າເວົ້າແນວນັ້ນກ່ອນເນາະ. ຢູ່ນຳກັນກັບພໍ່ໃຫຍ່ເກິ່ງຫັ້ນແຫຼະ. ໂອ້ຍ ເຖົ້າແລ້ວນີ້ກໍໄດ້ ເຖົ້າແລ້ວຢາກໄດ້ຄົນໃໝ່ອີກໄດ໋. ອ້ໂຫ ຄືວ່າຈັ່ງຊັ້ນເນາະ. ລ້ຽງຊ້າງເຖົ້າ ຂາຍຫຍ້າໄດ້ກິນຂ້າບໍ່? ບໍ່ ບໍ່. ອັນນີ້ຢູ່ນຳຜູ້ເຖົ້າຕາຍຈ້ອຍ ຂ້າບໍ່ມີເລີຍເນາະ. ແມ່ນ. ແຮ່ງຜາທຸກຜາຍາກບໍ່? ແຮ່ງທຸກແຮ່ງຍາກ. ຄັນ FC ບໍ່ຊ່ອຍນີ້ຕາຍແທ້ເນາະ. ຕາຍຄັກໆ. ຈັກເຈົ້າຈື່ຈັກບໍ່ເນາະ ຕອນຢູ່ເຮືອນເກົ່າຫັ້ນ? ບໍ່ຈື່ເລີຍ. ບໍ່ຈື່ເລີຍ. ແມ່ນ. ຈ້ອຍແຮງອີ່ຫຼີເດ້ຕອນນັ້ນ. ອ້າວ ຂ້ອຍຢາກເຫັນເບິ່ງ ຂ້ອຍຢາກມີສັນຍານວະ. ສັນຍານມີແຮງເລີຍ. ເອົາບໍ່ໄດ້. ຂ້ອຍແຮ່ງຈ່ອຍ ໄດ້ລູກແຮ່ງຈ່ອຍ. ແບບມັນເຫື່ອແຮງເຮົາ ມັນໝົດເອງບໍ່? ໂອ້ຍ ມັນໝົດແລ້ວ. ແບບວ່າ ກະດູກກະດາກ ເນາະ ແບບວ່າເຮົາຈະຍ່າງນີ້ຍັງຂີ້ຄ້ານຍ່າງເນາະ. ແມ່ນ ມັນຢາກລຸກ ມັນຢາກນອນ. ເອີ ມີແຕ່ຢາກນອນ. ມີແຕ່ຢາກນອນ. ເອີ ນອນຫັ້ນຫຼັບ ເຂົ້າຫັ້ນຢາກກິນຄລຳອີກ ໂອ້ຍ ຢ້ານອີກ. ຢາກກິນອາຫານແຊບໆ ກໍບໍ່ໄດ້ກິນ. ບໍ່ໄດ້ກິນ. ເອີ ຄລຳຕະຫຼອດແບບນີ້ເລີຍ. ຄລຳຕະຫຼອດ. ຂ້ອຍເອົາຜົວຄົນໄທນະ ວ່າໂທ້ ຂ້ອຍແພງໄດ໋. ແພງຜົວຄົນໄທນະ? ບໍ່ ຜົວຂ້ອຍແຫຼະແພງ. ເອົາ ວ່າຮັກຜົວຂ້ອຍຕົວນີ້. ວ່າເຈົ້າຊິຮູ້ແນວໃດ ຍັງບໍ່ທັນໄດ້ເອົາເຂົາ ມື້ເຂົາຕົບເຂົາຕີເຈົ້າເດ້. ມັນບໍ່ຕີ ຕອນນັ້ນຂ້ອຍເຕັດຢູ່ບ້ານດອນແດງ ຂ້ອຍເຕັດຜູ້ບ່າວຫັ້ນງາມສ່ຳບ່າວໜຸ່ມນັ້ນແຫຼະ. ສ່ຳນັ້ນແຫຼະ. ຄົນງາມໄປທຽບສ່ຳບ່າວໜຸ່ມເນາະ. ເອີ ເອີ ງາມເດີ ຕອນນັ້ນຂ້ອຍຍັງບໍ່ທັນເອົາຜົວນີ້. ຕິດເຂົາ? ຕິດແລ້ວ. ຄົນຜູ້ສາວຕິດກັນ ຜູ້ບ່າວ ໄປຢູ່ໃສເພິ່ນກໍຢູ່ບ້ານກະລາງຫັ້ນເດ້. ຂ້ອຍບໍ່ຮູ້ຢູ່ບ້ານກະລາງ. ເຈົ້າເດ້ຊະ ນີ້ເດ້ບ້ານຂ້ອຍ ຢູ່ດອນແດງ. ເຮືອນ ເຮືອນດອນໝາກໃຫຍ່ໆ ເຮືອນຫັ້ນຫຼັງໃຫຍ່. ສ່ຳບໍ່ເຮືອນພໍ່ນຸດ? ເຮືອນຜູ້ບ່າວຫັ້ນ ໂອ້ຍ ກວ່າ ນີ້ສ່ຳນີ້. ລົດອັນນີ້ອີກ. ສ່ຳເຮືອນແມ່ຈີນີຫັ້ນ ສ່ຳນັ້ນ. ໂອ້ ນັ້ນເລີຍ. ປ້າ ຕອນນັ້ນເຈົ້າພັດຍັງເປັນເດັກນ້ອຍເນາະ. ຂ້ອຍຢາກເອົາ ເປັນເດັກນ້ອຍຢາກໄປພຸ້ນ. ຈັກໄດ້ໄດ ສະແດງວ່າມັນຮິງໃສ່ຕັ້ງແຕ່ພຸ້ນເນາະ. ມັນງາມເດ້. ເອີ ງາມໜ້າຕາ ເບິ່ງໜ້າຕາຍົກໂລດສາຍຕາ. ແຕ່ຢາກໄດ້ແບບນັ້ນ. ຢາກໄດ້ແບບນັ້ນ. ແລ້ວມີເບິ່ງບໍ່ວ່າ ມັນສູບໝ້າ ມັນຫຼິ້ນການພະນັນບໍ່ຊີ້? ມັນເວົ້າແລ້ວ ຂ້ອຍບໍ່ໄດ້ສືບ ມັນໄປນອນນຳກັນ. ມາກັນ ແລ້ວກັນໄປນອນນຳກັນຊີ້ນະ. ຂ້ອຍກັນບໍ່ໄດ້ເມືອເລີຍຕອນນັ້ນ. ອາກາຍຜູ້ບ່າວຂ້ອຍບໍ່ໃຫ້ຂ້ອຍໄປສົ່ງຢູ່ບ້ານ. ມັນບອກໄປນຳກັນນະ ໄປຫາເງິນ ຢູ່ນຳກັນແລ້ວໄປນຳກັນ. ຫາເງິນຫາຄຳ ໄປນຳຂ້ອຍນີ້ແຫຼະ. ຢ້ານຈະປະຂ້ອຍ ເຈົ້າບໍ່ປະບໍ່? ຕັ້ງແຕ່ເຈົ້າ ເຈົ້າເວົ້າ ຜູ້ບ່າວເວົ້າ ໂອ້ຍ ເຈົ້າຢ້ານຂ້ອຍປະເຈົ້ານະ. ບໍ່ ຂ້ອຍບໍ່ປະ. ໄປນຳກັນໂລດ. ໃຫ້ໄປນຳກັນເລີຍ. ເອີ ມີເງິນແລ້ວກໍແຕ່ງງານ. ແມ່ຂ້ອຍຢູ່ໄທພຸ້ນ. ແມ່ນບໍ່? ຢູ່ຜູ້ດຽວຈ້ະ ຂ້ອຍມາແຕ່ໄທ. ໂອ້ຍ ໂທລະສັບ ໂທລະສັບມັນເວົ້າ ຂ້ອຍໃຫ້ຜູ້ສາວເດີ ໂທລະສັບນີ້ ຂ້ອຍຊື້ໃໝ່ອີກ. ໂອ້ ຂ້ອຍຢາກ ອັນນີ້ໄດ້ນັ້ນນີ້ ເພາະວ່າຫັ້ນໃຫ້ແລ້ວໂທລະສັບຫັ້ນ. ບໍ່ໄດ້ສົ່ງເຂົາຄືນບໍ່? ສົ່ງຄືນ ບໍ່ໄດ້ເອົາກັນຢູ່ເດ້. ເຊີ ຕາຍຄັກບາດນີ້ ຫຼັບໆນອນໆເດີ ສາວລອຍເດີ ຢ່າໄປເຮັດມີຫຼັບມີນອນໄດ໋. ເພາະວ່ານຳໄປຕອນນັ້ນ ເຈົ້າມີແລ້ວບໍ່ຜູ້ບ່າວ? ບໍ່ ຂ້ອຍຍັງໂສດ. ບໍ່ມີຜູ້ບ່າວ. ເວົ້າເລື່ອງຜູ້ບ່າວນີ້ແມ່ນວ່າ ໄມ່ໄດ້ຂາດຄຳເລີຍເນາະ. ເອີ ເວົ້າບິດຊ້າຍບິດຂວາໄປຫັ້ນແຫຼະ. ເອົ້າ ເອີ ຕາຍຄັກເນາະ. ອັນນີ້ອະດີດເຈົ້າເນາະ ອັນນັ້ນເນາະ ອະດີດຮັກບ່າວບ້ານດອນແດງ. ເພາະວ່າຢູ່ບ້ານດອນແດງຫັ້ນເດ້. ໄປນອນນຳກັນ ນອນນຳກັນ. ຕອນເວັນຫັ້ນມັນໄປ ເພາະວ່າໄປຫຼິ້ນເລີຍ. ຕອນກາງຄືນມັນໄປຢອກຜູ້ບ່າວ ຜູ້ສາວຫັ້ນ. ມັນບອກໄປຫາຜູ້ສາວກ່ອນ ຂ້ອຍຫັ້ນລົມຢູ່ໜ້າຫັ້ນ ໄປນັ່ງໃນນີ້. ນັ່ງໃນນີ້ ຜູ້ບ່າວກອດຂ້ອຍ. ໂອ້ ຕິດຖຽງ. ບອກວ່າໄປນະ ໄປຢູ່ເຮືອນ ຂ້ອຍບໍ່ໄປ. ໂອ້ ຂ້ອຍບໍ່ໄປນະ ຢ້ານເຈົ້າມີຜູ້ສາວເລີຍ. ບໍ່ ຂ້ອຍຍັງໂສດ ຂ້ອຍຍັງບໍ່ມີຜູ້ສາວ. ອີ່ຫຼີບໍ່? ຕົກລົງບໍ່? ຕົກລົງ. ບໍ່ເປັນໄລແລ້ວ. ພາກັນຕົກລົງກັນນະ. ຕົກລົງບໍ່? ຕົກລົງ. ເອົາ ປະມານນີ້ແຫຼະທຸກຄົນ ແລ້ວກໍມາວ່າງກໍຖາມເລື່ອງການເປັນຢູ່ຂອງເພິ່ນເນາະ. ຜູ້ບ່າວ ຜູ້ບ່າວຂ້ອຍວ່າ ຢ່າເວົ້ານະເລື່ອງຜູ້ບ່າວນັ້ນ. ໂອ້ຍ ກໍໄດ້ ຍັງຊິໄປເວົ້າເລື່ອງຜູ້ບ່າວຢູ່. ໂອ້ຍ ຢ່າແລ້ວ. ເວົ້າເລື່ອງອື່ນແດ່. ໂອ້ຍ ນັ້ນ ເຈົ້າລະມີຜູ້ບ່າວເນາະ ອະດີດຮັກເຈົ້າ. ອະດີດຮັກແຕ່ກ່ອນເດີ. ອະດີດຮັກອ້າຍຍັງບໍ່ແຄ. ໂອ້ ມ່ວນຂະໜາດເນາະ. ປາໂທ້ ຟັງສາວລອຍເວົ້ານີ້ກໍສົມໂຂນຢູ່ໃດ໋ ຊີວິດລາວເນາະ ເບື້ອງຫຼັງ. ຊີວິດຂ້ອຍແຕ່ນັ້ນເດີ. ຂໍໂທດເດີ FC ເຫັນລາວຫົວຂ້ອຍເດີ. ໂອ້ ເນາະ ເອົາ ຈັ່ງໃດກໍເອົາປັດຈຸບັນນີ້ແຫຼະ ຢ່າສູ່ໄປເອົາອະດີດອະເດີດເຖາະ ມັນຢູ່ຍາກເນາະ. ເອົາປັດຈຸບັນນີ້ແຫຼະ ລ້ຽງລູກລ້ຽງເຕົ້າໄປຊັ້ນແຫຼະ. ພໍແລ້ວ ໄດ້ລູກແລ້ວ. ເອົາ ອັນນີ້ຍັງຄ່ອຍໄປເອົາຢູ່ບ້ານນ້ອງເດ້ງກໍໄດ້. ຍັງຄ່ອຍປະຜົວ. ເອົາ ດຽວຕິດຕາມເບິ່ງຕອນຕໍ່ໄປພີ່ນ້ອງ. ພໍແລ້ວ ຊິໄປຍ່າງເບິ່ງ ໃຫ້ບຸນມີກຸມກ່ອນ. ລ້ຽງບຸນມີບຸນເພັງນີ້ແຫຼະ ໃຫ້ມັນກຸມ ໃຫ້ເຂົາບໍ່ມີພະຍາດບຽດບຽນ ກິນສະອາດ ຢູ່ສະອາດ ນອນສະອາດເນາະ. ເອົາ ສ່ຳນີ້ກໍໂອເຄແລ້ວ ສາວລອຍເອີຍ. ຫຼາຍໆຄົນເພິ່ນກໍເປັນຫ່ວງ ເພິ່ນຢາກຊ່ອຍເດ້ ເຮືອນຊານເຈົ້ານີ້ ບໍ່ແມ່ນເພິ່ນບໍ່ຢາກຊ່ອຍເດ້. ຂໍແຕ່ເຈົ້າຫັ້ນເບິ່ງແຍງດູແລເຂົາໃຫ້ມັນດີ ເຂົາເປັນຫ່ວງເດັກນ້ອຍຫັ້ນແຫຼະ ກັບເຈົ້າກໍມີໂລກປະຈຳໂຕແດ່. ແມ່ນ. ບໍ່ຕ້ອງໄປຢາກໄດ້ດອກ ໂທສົງໂທລະສັບ ຢາກໄດ້ຢູ່ ແຕ່ວ່າຕ້ອງຫາເງິນເອງ. ເພາະວ່າເພິ່ນ ຢາກໄດ້ແລ້ວໂທລະສັບ ເຈົ້າເວົ້າແບບນີ້. ໂອ້ຍ ກໍໃຫ້ເຈົ້າຫາຊື້ເອງ. ນະ ມັນບໍ່ໄດ້ ຂ້ອຍຊື້ເອງ. ເພາະວ່າເພິ່ນນະຢາກຊ່ອຍຫຼາຍໆຢ່າງເດ້ນີ້ ບໍ່ຈັກຊິເຮັດຫ້ອງນົງຫ້ອງນ້ຳແດ່ແມ່ນບໍ່? ແມ່ນ. ດຽວມາຕໍ່ກັນຫ້ອງນ້ຳນີ້ ຊິພາເພິ່ນໄປຍ່າງເບິ່ງວ່າເພິ່ນຊິເຮັດບ່ອນໃດບ່ອນໃດນະທຸກຄົນ.